ລາອອກ ສະລາເປັນອາຈານສອນວິທະຍາສາດ ສະລາລາອອກໂດຍບໍ່ບອກໃຜອີກ ບໍ່ຖາມພໍ່ ບໍ່ຖາມແມ່ ບໍ່ຖາມໃຜ ຖ້າຖາມຄົນອື່ນເຂົາບໍ່ໃຫ້ແນ່ນອນ ຈິງບໍ່ຈິງ? ສະລາລາອອກເລີຍ ເລີ່ມໃໝ່ ແລ້ວເລື່ອງຂໍ້ນີ້ບໍ່ໄປ ບໍ່ໄປ ນິດໜຶ່ງ ບໍ່ໄປ ສະລາເຂົ້າມາ ບອກຕົງ ລອງມາເບິ່ງເລີ່ມຕົ້ນທີ່ສະລາເຂົ້າມາ ວັນນີ້ໜ້າຕາແບບນີ້ ເຂົາບອກວ່າເປັນດັອກເຕີ ຄືຢູ່ຫວາ? ເຊື່ອວ່າສະລາເປັນໂລກ SLE ຄຳວ່າ LE ຄືແພ້ພູມຕົວເອງ ຂ້າຕົວເອງ ເມັດເລືອດຂາວຂ້າເມັດເລືອດແດງ ເມັດເລືອດຂາວຂ້າເຊວຕົວເອງເລີຍ. ສະລາເປັນມາຫຼາຍປີ ໂດຍທີ່ໝູ່ຄູ່ທີ່ຮຽນນຳກັນຍັງບໍ່ຮູ້ເລີຍ ສະລາຮັກສາຫຼາຍບ່ອນ ກ່ອນໝູ່ທີ່ສະລາຮັກສາຄືສູນວຸດທິສັກ ນີ້ຄືກ່ອນ ແຕ່ເປັນຫຍັງມັນບໍ່ຫາຍ? ເພາະນັ້ນຄືເຂົາແກ້ທີ່ປາຍເຫດ ແຕ່ວັນນີ້ໜ້າຕານີ້ກັບຕ່າງກັນບໍ່? ດຽວລາຍລະອຽດສະລາຊິບອກ ເລື່ອນໄປ ສະລາເຂົ້າມາແຮັບປີ້ວັນແລກ ເປັນຄົນແລກທີ່ເຂົ້າມາປະເທດລາວ ວັນແລກລຳບາກຈະຕາຍ ເພາະບໍ່ມີສາຂາ ບໍ່ມີອົງກອນ ໄປຊວນໃຜ ໃຜກໍບອກໃຫ້ມຶງລວຍໄປກ່ອນເຖີ ເບິ່ງສະພາບມຶງຢູ່ ແມ່ນຫຼືບໍ່ແມ່ນ? ແຕ່ສະລາບອກວ່າເປັນໄປໄດ້ ວັນນີ້ເປັນພາບເປັນໄປໄດ້ ສະລາເປັນໄປໄດ້ ຕັ້ງໃຈ ເລື່ອນໄປ ລອງມາເບິ່ງ ນີ້ ພາກັນໄປເລາະຂາຍສິນຄ້າແບບນີ້ ໄປເລາະຂາຍໄດ້ຂາຍດີບໍ່? ບໍ່ໄດ້ແນ່ນອນ. ສຳລັບວັນນີ້ ສະລາຢາກຈະບອກວ່າວິທີແບບນີ້ພວກເຮົາບໍ່ມີໃນສາຂາແນ່ນອນ. ພວກເຮົາເປັນວິທີໃໝ່ທີ່ນ້ອງໆອອນລາຍເຂົາຂຶ້ນມາ ແປັບດຽວ 3 ເດືອນມີຜົນລັບແປັບດຽວ ສະລາຢູ່ເປັນປີ. ເພາະເມື່ອກ່ອນເຮົາໃຊ້ວິທີເດີມໆ ແມ່ນຫຼືບໍ່ແມ່ນ? ວັນນີ້ແຮັບປີ້ເຂົາພັດທະນາເປັນວິທີໃໝ່. ຖ້າໃຜຢາກປ່ຽນຊີວິດ ສະລາບອກວ່າໄວອີ່ຫຼີ ເພາະຕອນນີ້ສາຂາມີທຸກຢ່າງ ອົງປະກອບມັນຄົບຖ້ວນ ຂໍແຕ່ໃຈຕົວເອງ. ເລື່ອນຕໍ່ ນີ້ ອະທິບາຍບໍ່ມີໃຜກໍເວົ້າ ແມ້ແຕ່ຂໍໂທດເອົາໜຶ່ງຄົນກໍເວົ້າເຕັມທີ່ເລີຍ. ບາງເທື່ອກັບມາບໍ່ມີຮອດເງິນຊິຊື້ກິນ ເມື່ອກ່ອນ ລອງເບິ່ງ ໄປ ນີ້ ໄປຕະຫຼອດ ມີລາຍໄດ້ບໍ່? ບໍ່ມີ ແຕ່ຮູ້ວ່າອະນາຄົດມີ ເພາະຄຸນອອດຄຸນພີລວຍ. ເລື່ອນໄປ ເລື່ອນ ແຕ່ພໍແຄ່ 2 ປີ ຊີວິດປ່ຽນບໍ່? ປ່ຽນ. ຕົບມືດັງໆໃຫ້ຊີວິດທີ່ດີໆ ວັນນີ້ ເລື່ອນໄປ ສະລາໄປມາກໍຫຼາຍປະເທດເລີຍ ເລື່ອນໄປເລີຍ ນີ້ ນິດໜຶ່ງ ຄວາມພູມໃຈ ສະລາບອກຕົງນະ ມື້ນີ້ສະລາບໍ່ໄດ້ມາອວດ ເພາະສະລາໝັ້ນໃຈຫຼາຍທ່ານທີ່ຢູ່ຫ້ອງນີ້ລວຍກວ່າສະລາ ຈິງໄໝ? ແຕ່ວັນນີ້ສະລາຢາກບອກ ສະລາມາຈາກສູນ ແລະ ສະລາໄດ້ ວັນນີ້.